ໃນທີ່ສຸດເຮົາກະມາຮອດແລ້ວເດີ. ດີທີ່ບໍ່ຕາຍ. ຂະນະນີ້ເນາະ ພວກເຮົາມາເລີ່ມຈາກຈຸດທີ່ລວມໂຕກັນ ຈຸດທີ 3. ຂະນະນີ້ເວລາ 8 ໂມງ 4 ນາທີເນາະ ເຮົາກຳລັງກິນເຂົ້າເຊົ້າ ລວມໂຕກຳລັງຊິອອກຍ່າງເນາະ. ເຊິ່ງຕອນນີ້ຢູ່ໝູ່ບ້ານແຫ່ງໜຶ່ງໃນຈຸດທີ 3 ທີ່ລວມໂຕກັນ. ເຊິ່ງຊາເລັນມື້ນີ້ເຮົາຈະບໍ່ໃຫ້ອັນລູກຫາບຫາບເຄື່ອງເຮົາເນາະ. ແບກນະ ແບກເອງ. ເຮົາຈະແບກເອງເບິດເລີຍ. ເຂົ້າເຊົ້າກອງທັບຕ້ອງເດີນດ້ວຍທ້ອງເນາະ. ໄປຊົມບັນຍາກາດກັນເລີຍວ່າການຍ່າງຂອງເຮົາເນາະ ມັນຊິເປັນແນວໃດ. ໄປເຈີກັນໃນຕອນຍ່າງເລີຍ. ຫວັງວ່າມື້ນີ້ເຮົາຈະລອດເນາະ. ວ່າຍ່າງປະມານ 7 ກິໂລ 8 9 7 ຫາ 9 ກິໂລ. ຈາກການເດີນທາງເນາະ ເຮົາກໍຈະໄດ້ຜ່ານຫ້ວຍຮ່ອງຂອງບຶງແມ່ນ້ຳລຳເຊໄປເນາະ. ເຊິ່ງໃນນີ້ຢ່າງແລກເລີຍກໍຄືເຮົາຜ່ານແມ່ນ້ຳ ເຊິ່ງການຍ່າງແມ່ນ້ຳເນີ້ຍ ມັນກໍຈະລຳບາກເນາະ ເພາະວ່າເຮົາບໍ່ຮູ້ວ່າມັນເລິກຂະໜາດໃດ ມັນຕື້ນຂະໜາດໃດ ແລະ ໃນນ້ຳນະ ມັນຈະມີໝາກຫີນຄຸງຄຸງຄັງ ສະນັ້ນເຮັດໃຫ້ເຮົາຍ່າງລຳບາກຫຼາຍເນາະ. ເຊິ່ງກໍມີຕົວຢ່າງໃຫ້ເຫັນເນາະ ຄືແບບນີ້ແຫຼະ. Stop it. Get some help. ໂອ້ຍ ໂອ້ຍ ເອີຍ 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 ອ້າຍອັນນີ້ກໍມີແຕ່ຫົວຂວັນ ກໍມີແຕ່ຈັບກ້ອງ ອ້າຍນີ້ກໍບໍ່ຊ່ວຍ ລົ້ມແລ້ວຈັ່ງມາຊ່ວຍ ບໍ່ຕ້ອງຈັບດອກເອີຍ. ເຊິ່ງກິໂລແລກທີ່ເຮົາຍ່າງເນາະ ເຮົາກໍຈະຜ່ານສວນຂອງຊາວບ້ານ ແລະ ເຮັດໃຫ້ເຮົາເຈີກັບອີ່ຫຍັງຂອງດີໆ ກໍຄືເຮົາໄດ້ໝາກກ້ວຍລິງ ເຊິ່ງທຸກຄົນກໍມາເຕີມພະລັງນຳກັນເນາະ. ອີກຢ່າງຂໍແກ້ຂ່າວກ່ອນວ່າ ເຮົາບໍ່ໄດ້ລັກເດີໝາກກ້ວຍນີ້ ມັນລົ້ມຢູ່ແລ້ວ ມັນສຸກກັບເຄືອຢູ່ນີ້ ຖ້າເຮົາບໍ່ກິນມັນກໍຊິເນົ່າຢູ່ລະ ເຫັນບໍ່? ສະແດງວ່າເຮົາບໍ່ໄດ້ລັກ ເຮົາກິນໝາກກ້ວຍລິງ ເພື່ອໃຫ້ມີພະລັງ ແລະ ສູ້ຕໍ່ໄປ. ລຸຍກັນເລີຍ. ຈະຍ່າງຄູ່ມື້ຫວາ? This is everything with you right next to me. ຊິວໆ ບໍ່ໄດ້ຮອດອັນ 10 ເປີເຊັນ ຄວາມແຮງຍັງເຫຼືອເຟືອ. ອັນທີ່ພັກເມື່ອກີ້ຊົ່ວໂມງໜຶ່ງນີ້ໄປໝົດລະ. ແນະນຳເດີ ແນະນຳໃຫ້ມາ. ແນ່ນອນເນາະ ເຮົາມາຍ່າງປ່າແນວນີ້ເນາະ ບາງຄັ້ງຂາຂອງເຮົາອາດຈະປັ້ນ ເມື່ອຍລ້າ ຫຼືວ່າຕະຄິວຂຶ້ນເນາະ. ນີ້ຈະບອກທຸກຄົນວ່າ ເຮົາບໍ່ຕ້ອງທໍ້ ຫຼືວ່າພະຍາຍາມຫັກໂຫມຕົວເອງເກີນໄປເນາະ. ເຮົາອາດຈະທຽບກັບຄົນທີ່ເຂົາເຈົ້າຟິດ ເຂົາເຈົ້າປ່ອຍໃຫ້ເຂົາເຈົ້າຍ່າງໄປກ່ອນໂລດ ແຕ່ວ່າເຮົາສາມາດຍ່າງ ຄ່ອຍພັກ ຄ່ອຍຂຶ້ນທີລະກ້າວ ສອງກ້າວ 10 ກ້າວ 20 ກ້າວຂຶ້ນໄປເນາະ. ຄ່ອຍເຟືອອີ່ຫຍັງຂຶ້ນໄປ ແລະ ເຮັດໃຫ້ເຮົານີ້ສາມາດໄປເຖິງຈຸດທີ່ເຮົາໃຝ່ຝັນໄດ້. ແລະ ນອກຈາກນີ້ເນາະ ອາດຈະມີໝູ່ຄູ່ ຫຼືວ່າຄົນທີ່ເດີນທາງນຳກັນນີ້ ເຂົາເຈົ້າອາດຈະເກີດຕະຄິວຂຶ້ນ ຫຼືວ່າເຮັດໃຫ້ເຂົາເຈົ້ານີ້ເມື່ອຍລ້າຫຼາຍກວ່າເຮົາເນາະ. ເຮົາສາມາດຊ່ວຍເຂົາເຈົ້າປະຖົມພະຍາບານ. ນີ້ກໍຈະເປັນໂມເມັນທີ່ມັນເກີດຂຶ້ນລະຫວ່າງທາງ ເປັນໂມເມັນໜ້າຮັກໆທີ່ເກີດຂຶ້ນລະຫວ່າງທາງເນາະ. ເຊິ່ງເຄສຂອງເຮົາກໍຄືກັນເນາະ ຈະມີອ້າຍຄົນໜຶ່ງທີ່ລາວຕະຄິວຂຶ້ນຂາເນາະ ແຕ່ວ່າໃຈລາວສູ້ແຮງຂະໜາດເນາະ. ລາວກໍມາທຣິບນຳເຮົາ ແຕ່ໃຈຂອງລາວນີ້ຄືສຸດຍອດເນາະ. ເປັນຕົວຢ່າງໃຫ້ທຸກຄົນເຫັນຄືກັນໃນທຣິບນີ້. ທຸກຄົນເນາະ ຝົນກໍເລີ່ມຈະຕົກ ແລ້ວກະເຮົາຍັງເຫຼືອກິໂລສຸດທ້າຍເນາະ ຍ່າງໄປ ບໍ່ໄດ້ປີນພູແລ້ວ ແຕ່ວ່າເປັນທາງລຽບໆ. ຕອນນີ້ຈະມີໝອກ ໝອກປົມຫຼາຍ ຈະເລີ່ມບໍ່ເຫັນທາງອີ່ຫຍັງລະ. ດຽວໃຫ້ເບິ່ງ ໝອກ ໝອກຈ້າ ໝອກ. ການເດີນປ່າຄັ້ງນີ້ເນາະ ນອກຈາກຄວາມເມື່ອຍລ້າທີ່ເຮົາຍ່າງມາໃນລະຫວ່າງທາງແລ້ວ ມັນຍັງມີຄວາມສວຍງາມຂອງທຳມະຊາດທີ່ເຮັດໃຫ້ເຮົາປະທັບໃຈຫຼາຍ. ນອກຈາກຕົ້ນໄມ້ໃບຫຍ້າທີ່ມັນຫາໄດ້ຍາກແລ້ວ ມັນຍັງມີສິ່ງຫຼາຍໆຢ່າງທີ່ເປັນທຳມະຊາດທີ່ເຮົາບໍ່ສາມາດຫາໄດ້ໃນເມືອງໃຫຍ່ ແຕ່ວ່າມາທຣິບຄັ້ງນີ້ເຮັດໃຫ້ເຮົາເຫັນ ແລ້ວກໍເຮົາຮູ້ອີ່ຫຍັງທີ່ປະຈັກຕາຂຶ້ນອີກ ເຮັດໃຫ້ວ້າວຫຼາຍໆຢ່າງຂຶ້ນມາ ເຮັດໃຫ້ໃຈເຮົາສະຫງົບຂຶ້ນມາໄດ້. ອັບເດດສະຖານະການອີກຄັ້ງເນາະ ບໍ່ໄປຮອດໃສ ມີແຕ່ອັບເດດສະຖານະການ. ອັບເດດຕະຫຼອດ. ຝົນຕົກຍ່ອຍໆ ພໍດີເຢັນໆເນາະ ຄັກດີ. ຜ່ານມາກໍຄືແບບຄັກ. ໂອ້ຍ ຍ່າງເຊແລ້ວ. ໂອ້ ຂາລອຍອະ ເຫັນພູນ້ອຍຖັດໄປແລ້ວຂາລອຍ. ຈະເຫັນບໍ່ ມັນຕ້ອງຂຶ້ນພຸ້ນນະ. ໃຊ່ ພຸ້ນນະ. ໄປ ເຮົາໝູນໃຫ້ເບິ່ງ. ໄປ ເມື່ອມາແລ້ວເຮົາຕ້ອງໄປຈອມພຸ້ນເນາະ. ເຈີກັນ ສູ້ໆ. ປັດຈຸບັນນີ້ມີຄົນບໍ່ລອດ ຮຽບຮ້ອຍ. ເສັ້ນທາງທີ່ມາ ບອກເລີຍສຸດໆ ໂຄດງາມ ແຕ່ວ່າຄົນນີ້ບໍ່ລອດ. ນີ້ຂຶ້ນໄປອີກສູງໆ. ໃນທີ່ສຸດເຮົາກະມາຮອດແລ້ວເດີ. ດີທີ່ບໍ່ຕາຍ. I want to be daring, baby, dance the night away. I let my hair down if I want. Don't you just get tired chasing fame and being pretty all the time? Doesn't sound like fun. You can do better. Let me show you what a good time looks like. You can do better. So much better. I don't fit into your box, beauty queens without no flaws. You can do better. I dare you to be wilder. I don't fit into your box, beauty queens without no flaws. You can do better. I dare you to be wilder. I want to be silly, baby, dance the night away. I'll kick my shoes off if I want. ເຮົາຈະມາອະທິບາຍໃຫ້ຟັງເນາະວ່າສະພາບແລ້ວກໍບັນຍາກາດຢູ່ເທິງນີ້ມັນເປັນແນວໃດ. ແມ່ນ ໆ ເລີ່ມຈາກມື້ວານ ມື້ວານຕອນແລງເຮົາມາຮອດປະມານ 4 ໂມງເນາະ. ແມ່ນໆ ມາຮອດ 4 ໂມງ ແລ້ວເຮົາອອກເດີນທາງມານີ້ປະມານ 8 ໂມງເຄິ່ງ ໄລ່ 8 ໂມງເຄິ່ງຊະ. ມາຮອດພີ້ 4 ໂມງ. ມື້ວານນີ້ເຫັນພາບຄັກເນາະ. ແມ່ນໆ ບັນຍາກາດ ຕາເວັນກຳລັງຊິຕົກ ຄັກ ວິວງາມ ຕາເວັນຕອນເຮົາຂຶ້ນມາປຶບເນາະ ແລ້ວພໍດີເຫັນອັນ ມາພັກອັນໜຶ່ງຊະເນາະ. ໝອກຫາຍເບິດ ແລ້ວກະຕາເວັນແບບພາບແນມໄປທາງລຸ່ມເນາະ ມັນຈະເຫັນແບບຕາເວັນມັນສ່ອງໃສ່ນ້ຳເລີຍ. ແລ້ວກະເຫັນເກາະເຫັນດອນບັກຫຼາຍ ຮູ້ສຶກແບບ ອ້າ ຄຸ້ມຄ່າ ແລ້ວກະສຸດຄັກ ແບບພໍໃຈຫຼາຍ. ແລ້ວກະທາງເທິງ ທາງແບັກກຣາວຂຶ້ນທາງເທິງມັນຈະມີຜາ. ແມ່ນໆໆ ມີຜາ ຂຶ້ນໄປອີກ ບ່ອນອັນຜານາງນີ້ແຫຼະ ມັນມີຜາທາງເທິງ. ແຕ່ວ່າອັນວິວຂຶ້ນໄປທາງເທິງມັນຈະມີໝອກອີກ ຂະໜາດຕອນແລງ 6 ໂມງ 5 6 ໂມງແລ້ວຍັງມີໝອກ. ກະບ່ອນກາງເຕັນກະຄັກເນາະ ເພາະວ່າມັນເປັນບ່ອນພຽງ ແລ້ວກະມີຫຍ້າຂຽວ. ແມ່ນ ແລ້ວກະນອນສະບາຍ. ແມ່ນ ຖ່າຍຮູບງາມເລີຍ. ແລ້ວກະບັດນີ້ມາເບິ່ງເລື່ອງສະພາບທາງເປັນຈັ່ງໃດ? ໂອ້ ທາງຖືວ່າສຸດໂຫດ ຊັນອີ່ຫຼີເນາະ. ຂໍແນະນຳເລີຍແບບເລື່ອງທາງເນາະ ຜູ້ໃດຊິມາເນາະ ເຮົາກະແນະນຳວ່າ ຕ້ອງຕຽມຟິດຮ່າງກາຍໃຫ້ດີ ແລ້ວກະເລື່ອງຖ້າແມ່ນຢາກ ເອີ້ນວ່າຈະເອົາອຸປະກອນຂຶ້ນມາຫຼາຍເນາະ ວ່າຈະເປັນອຸປະກອນເຕັນບໍ ນ້ຳອີ່ຫຍັງບໍຊີ້ນະ ມີແຕ່ວ່າເອົາແນວທີ່ຈຳເປັນເນາະ. ຖ້າແມ່ນນ້ຳ ເວົ້າເລື່ອງນ້ຳເນາະ ມັນໜັກນຳນ້ຳ. ແມ່ນໆ ເຮົາຕ້ອງໄດ້ມີອັນກອງນ້ຳວ່າຊັ້ນຊະ ແລ້ວເຮົາຄ່ອຍມາກອງນ້ຳຫ້ວຍເອົາ ບໍ່ຕ້ອງແບກມາແຕ່ພຸ້ນ. ອັນນີ້ກະຄືເຮົາສອງຄົນເນາະ ອາດເປັນທຣິບແລກທີ່ມາຍ່າງແບບນີ້ເນາະ ເຮົາກະແບບສຶກສາບໍ່ຄ່ອຍດີ ຫຼືເອົາເຄື່ອງມາຫຼາຍ. ເອົາເຄື່ອງມາຫຼາຍ. ອຸປະກອນອີ່ຫຍັງເຮົາເອົາມາຫຼາຍ ມາເຕັມທີ່ ຮູ້ສຶກແບກໜັກອີ່ຫຼີ. ແນະນຳໃຫ້ເອົາອີ່ຫຍັງກະໄດ້ເບົາໆ ເບົາທີ່ສຸດ ອີ່ຫຍັງບໍ່ຈຳເປັນຄືເອົາອອກໝົດເລີຍ. ຕອນເຮົາມາ ເພາະວ່າເຮົາມີຊາເລັນເນາະ ເຮົາວ່າ ແມ່ນ ຊາເລັນເຮົາ ເຄື່ອງຂອງເຮົາ ເຮົາຈະແບກເອງໝົດເນາະ ເຮົາບໍ່ໃຫ້ລູກຫາບແບກຈັກອັນເລີຍ. ມິດຊັນຄອມພລີດສຸດທ້າຍ ຈາກທີ່ເປັນຜູ້ປະຈົນໄພນະ ຊິເປັນຄືເຮົາສອງຄົນ ເປັນຜູ້ປະສົບໄພ. ເອົາ ຝາກຕິ ຝາກແດ່ ຝາກ. ເອົາ ມາຮອດສຸດທ້າຍເນາະ ເຮົາຂໍຝາກຜົນງານຂອງເຮົາແດ່ເນາະ. ຄລິບວິດີໂອນີ້ຖືວ່າເຂັ້ມຂຸ້ນ ແລະ ໄດ້ທັງແບບຄວາມທຸກຍາກ ຄວາມລຳບາກ ການປະຈົນໄພ ແລ້ວກະເວົ້າເຖິງຂຶ້ນມາແລ້ວ ເຮົາກະຈະມີວິວແບບໂຄດງາມ ຄຸ້ມຄ່າສຸດໆເລີຍ. ແລ້ວກະຝາກຊ່ອງເຮົາແດ່ເນາະ ຊ່ອງເຟສບຸກ ຢູທູບ The Memory ເນາະ ຝາກໄປກົດໄລ້ກົດແຊຫຼາຍໆເນາະ ເພື່ອຈະເຮັດໃຫ້ເຮົາມີກຳລັງໃຈເນາະ ໃນການປີນພູປີນຜາ ຖ່າຍທຳຄລິບການປະຈົນໄພ ໃຫ້ເຜີຍແຜ່ອອກມາໃຫ້ທຸກຄົນໄດ້ເບິ່ງນຳກັນຕະຫຼອດເນາະ. ແລ້ວກະຖ້າຕິດຕາມວ່າຕໍ່ໄປເຮົາຈະໄປປະຈົນໄພຢູ່ໃສນະ. ໄປປະຈົນໄພ ຫຼືໄປປະສົບໄພ? ໄປປະສົບໄພຢູ່ໃສ? ເຈີກັນເນາະ ເຈີກັນ ຄລິບຕໍ່ໄປ ຄລິບຕໍ່ໄປ ບາຍບາຍ.